ໂອ້ ລ້າງຖ້ວຍບໍ່ມື້ນີ້? ໂດຍ. ເຫັນທາງສ້າງນ້ຳບາດານເພິ່ນມາແມ່ນບໍ່? ໂດຍ. ແຕ່ທາງວ່າລະຊິໄດ້ຈ່າຍເງິນໃຫ້ເພິ່ນເດີມື້ນີ້ເດີ. ໂດຍ. ທັງເບິດຫັ້ນ 4 ລ້ານ 5 ພີ່ນ້ອງເອີຍເນາະ ກໍເປັນເງິນຂອງທາງແມ່ທ່ອນແກ້ວພີ່ນ້ອງເອີຍ. ໂດຍ. ໂອ້ ລ້າງຖ້ວຍເນາະ. ໂດຍ. ນ້ຳສູບອອກສະດວກສະບາຍຢູ່ບໍ່? ສະບາຍ. ສະບາຍເນາະ. ໂດຍ. ເຈ້ຍລູກຢູ່ພີ່ນ້ອງເອີຍ ສູບນ້ຳ. ອັນນີ້ເຮົາກໍປູກໃໝ່ ຫວ່ານໃໝ່. ຫາກໍຫວ່ານວານນີ້ເນາະ. ແມ່ນ ຫວ່ານຜັກ. ຜັກກາດ. ບັດນີ້ທາງວ່າລາວວ່າຊິໄດ້ມອບເງິນອັນນ່າເດີ. ມອບເງິນຄ່າເຈາະນ້ຳໃຫ້ທາງອັນສ້າງນ້ຳບາດານເນາະ. ໂດຍ. ເພິ່ນວ່າຊິມາຖ້າເອົາເງິນຢູ່ນີ້ ແຕ່ວ່າຜູ້ນີ້ເພິ່ນໄປຊື້ທໍ່ແມ່ນບໍ່? ທໍ່ມັນບໍ່ພໍ. ໂດຍ. ເພິ່ນກໍໄປໃສ່ທໍ່ໃຫ້ອ້າຍໝື່ນເນາະ. ໂດຍ. ເພິ່ນໄປໃສ່ໃຫ້ອ້າຍໝື່ນ ແລ້ວທາງວ່າລາວກໍຊິໄດ້ຈ່າຍເງິນປະໄວ້ໃຫ້ຊຸມເຈົ້າເດີ. ໂດຍ. ມອບໃຫ້ສ້າງເດີ. ໂດຍ. ທັງເບິດກະ 4 ລ້ານ 5 ແສນ. ໂດຍ. ເດີ. ໂດຍ. ອັນນີ້ກໍເປັນເງິນຂອງທາງອັນແມ່ທ່ອນແກ້ວເດີ. ໂດຍ. ຈາກທາງ USA ເນາະ. ໂດຍ. ເພິ່ນກະເອັນດູເມດຕາສົງສານຄອບຄົວຊຸມເຈົ້າເດີ. ໂດຍ. ເພິ່ນວ່າສົງສານອັນນ່າແອງນ້ອຍນີ້. ໂດຍ. ໃຫ້ລ່ຳໃຫ້ລວຍ ສຸຂະພາບ ໂດຍ ແຂງແຮງເດີ ຢູ່ດີມີແຮງໄວ ໃຫ້ລ່ຳໃຫ້ລວຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະມາອັບເດດເນາະ ທາງຄອບຄົວເອື້ອຍບົວສີ ແລ້ວກະມາຈ່າຍຄ່ານ້ຳບາດານເພິ່ນພີ່ນ້ອງເອີຍເນາະ. ພຸ້ນ ເພິ່ນກະລ້າງຖ້ວຍລ້າງຊາມຢູ່ພີ່ນ້ອງເອີຍ. ດຽວຊິເຂົ້າໄປທັກທາຍເພິ່ນກ່ອນເນາະ. ໂອ້ ລ້າງຖ້ວຍບໍ່ມື້ນີ້? ໂດຍ. ເຫັນທາງສ້າງນ້ຳບາດານເພິ່ນມາແມ່ນບໍ່? ໂດຍ. ແຕ່ທາງວ່າລະຊິໄດ້ຈ່າຍເງິນໃຫ້ເພິ່ນເດີມື້ນີ້ເດີ. ໂດຍ. ທັງເບິດຫັ້ນ 4 ລ້ານ 5 ພີ່ນ້ອງເອີຍເນາະ ກໍເປັນເງິນຂອງທາງແມ່ທ່ອນແກ້ວພີ່ນ້ອງເອີຍ. ໂດຍ. ໂອ້ ລ້າງຖ້ວຍເນາະ. ໂດຍ. ນ້ຳສູບອອກສະດວກສະບາຍຢູ່ບໍ່? ສະບາຍ. ສະບາຍເນາະ. ໂດຍ. ເພິ່ນກໍຊິລ້າງຖ້ວຍເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ທາງເອື້ອຍບົວສີເພິ່ນກໍຊິລ້າງ ບ່ວງຄືຊິລະ. ພຸ້ນພີ່ນ້ອງເອີຍ ທາງລູກສາວຫັ້ນເອົານ້ອງ. ພີ່ນ້ອງເອີຍ ນ້ອງເມຍ່າກໍຊິສູບນ້ຳ. ສະບາຍດີເມຍ່າ. ຊິຫົດຜັກບໍ່ບັດນີ້? ຊິຫົດຜັກເພິ່ນວ່າ. ນີ້ຕັກແລ້ວກໍເທໃສ່ອັນນັ້ນນະ ໃສ່ກະພຸຍ ແລ້ວກໍໄປຫົດຜັກຜັງນັ້ນ. ໂອ້ ໜັກໄດ໋ພີ່ນ້ອງເອີຍ. ທາງແມ່ເພິ່ນຊິໄປເອົານ້ອງຫັ້ນນີ້ ເພິ່ນຊິໄປຫົດຜັກ ພີ່ນ້ອງເອີຍ. ທາງເຂົ້າເນາະ. ງາມອີ່ຫຼີພີ່ນ້ອງ ໝາກຖົ່ວເພິ່ນ. ບໍ່ມີບົວພີ່ນ້ອງເອີຍ. ມື້ໜ້າຊິໄດ້ຊື້ບົວເຂົ້າມາໃຫ້ເພິ່ນເນາະ. ເອີ ເຈົ້າ ອ້າວ ບໍ່ມີບົວເນາະ. ແມ່ນ. ແອງນ້ອຍຕື່ນແລ້ວ. ຕື່ນແລ້ວ. ເອີ ພີ່ນ້ອງເອີຍ ຕື່ນແລ້ວ. ກັບເອື້ອຍກໍບໍ່ຢູ່. ບໍ່ຢູ່. ຢູ່ກັບແມ່. ເອີ ແນມເບິ່ງລະພີ່ນ້ອງເອີຍ ພຸ້ນ ຂັບຕາ. ພີ່ນ້ອງເອີຍ ຜັກເພິ່ນງາມອີ່ຫຼີ ໝາກຖົ່ວ ເບ້ຍໝາກຫຸ່ງເພິ່ນມາປູກໃໝ່ ພີ່ນ້ອງເອີຍ. ມີເບ້ຍອັນໝາກລຳໄຍ ແລ້ວກະເບ້ຍບັກມ່ວງ ເບ້ຍບັກຫຸ່ງພຸ້ນ ພີ່ນ້ອງເອີຍ ຕົ້ນນະ ພຸ້ນ ປາໂທ້ ເຈ້ຍລູກຢູ່ ພີ່ນ້ອງເອີຍ ສູບນ້ຳ. ອີຫຍັງອີກລະບາດນີ້ເນາະ. ອັນນີ້ມັນຕົ້ນບໍ່? ອັນນີ້ມັນຕົ້ນຫຼືມັນສຳປະຫຼັງ? ມັນຝຣັ່ງ. ມັນຕົ້ນເຮົາກິນນີ້ບໍ່? ກິນໄດ້. ມັນສຳປະຫຼັງ. ແມ່ນ ແຕ່ເຂົາກິນຢູ່. ໂອ້ ມັນບໍ່ແຊບ ຕ້ອງປູກມັນຕົ້ນ. ຍັງຊິໄປຫາມັນທີ່ເຂົາກິນໄດ້. ເອີ ມັນສີແດງໆ. ອັນນີ້ມັນ ຂໍນຳເອື້ອຍນ້ອງ ມັນບໍ່ມີມັນຕົ້ນ. ໂອ້ ພີ່ນ້ອງເອີຍ ເພິ່ນໄປຮັດຜັກອັນນັ້ນ ອັນນີ້ບໍ່ຮັດກໍໄດ້. ບັດນີ້ຫຼົກອອກແລ້ວນະ ຫຍ້າຂຶ້ນເນາະ ເດ້. ຫຍ້າມັນຂຶ້ນເນາະເດ້. ໝາກຖົ່ວນີ້ນະ ນີ້ ໝາກຖົ່ວເນາະ ງາມອີ່ຫຼີໝາກຖົ່ວ. ນີ້ເນາະ ຊາບນະ ເອີ ບໍ່ມີບົວ. ນ້ອງເພິ່ນກໍບໍ່ມີບົວ. ເຈ້ຍລູກ ເອົ້າ. ອັນນັ້ນຖົມເດີ ບໍ່ ນັ້ນຖົມຫວາ. ເອີ ວ່າງໆຈະຖົມໂລດນີ້ ເອົາດິນໂຕເກົ່າມັນນີ້ແຫຼະ ນີ້ຈົກກໍມີແຫຼະ. ມັນເປັນອັນນັ້ນ ເປັນນ້ຳບໍ່. ເອີ ມັນເປັນບໍ່ທີ່ເຂົາອັນນ່າ ຂຸດເມື່ອວານນີ້. ໃສ່ນ້ຳໝົດລະ. ນີ້ຊາດເອົາແຕ່ພວກນີ້ກໍພໍ. ເອີ ແລ້ວກໍ ເອີ ອັນນີ້ເຮົາກໍປູກໃໝ່ ຫວ່ານໃໝ່. ຫາກໍຫວ່ານວານນີ້ເນາະ. ແມ່ນ ຫວ່ານຜັກ. ຜັກກາດ ນີ້ ລະ ສາດໃຫ້ທົ່ວລະ ສາດໃຫ້ທົ່ວ ລູກກໍຍັງບໍ່ເຄີຍ ໄປສວນ ຍັງບໍ່ເປັນ. ຖ້າມີບົວກໍໄຄຢູ່ພີ່ນ້ອງເອີຍ. ແມ່ນ ແລ້ວມື້ໜ້າຊິໄດ້ຊື້ບົວມາໃຫ້ເພິ່ນເນາະ. ນ້ອງບົວຢາ ຊ່ອຍແມ່ຫົດພີ່ນ້ອງເອີຍ. ເອົາມາ ຊິສູບໃຫ້ນ້ອງເພິ່ນບັດນີ້ ຊິລອງສູບນ້ຳບາດານ ສູບມືດຽວພີ່ນ້ອງເອີຍເນາະ. ມືໜຶ່ງຈັບກ້ອງ. ຂືດຢູ່ພີ່ນ້ອງເອີຍ. ເອົາ ເອົາ ເບ້ຍໝາກຖົ່ວພີ່ນ້ອງເອີຍ ງາມໆ ເບ້ຍຜັກກາດເພິ່ນກໍງາມອີ່ຫຼີພີ່ນ້ອງເອີຍ. ເອົາມາ ພໍກ່ອນບໍ່ ຫຼືວ່າຊິສູບເອງ? ຊິສູບເອງ ຊິສູບເອງຫັ້ນນະ. ຂະຫຍັນນະພີ່ນ້ອງ ເພິ່ນຊິສູບເອງ ເພິ່ນບໍ່ໃຫ້ບໍ່ລະສູບໃຫ້ອີກ. ວນຜັກເພິ່ນກໍໃຫຍ່ນະພີ່ນ້ອງ ເພື່ອຊິຫົດແລ້ວນີ້ ກໍບໍ່ທຳມະດາເນາະ. ເບິ່ງ ມີຜັກບົ່ວເລີຍ ຜັກກາດ ຜັກບຸ້ງ ແລ້ວກໍເບ້ຍຜັກເພິ່ນບານໃໝ່ອີກນີ້. ໂອ້ໂທ້ ຜັກເພິ່ນ ອັນນີ້ກາດເພິ່ນຊິໄດ້ກິນແລ້ວກໍຜັກບຸ້ງພີ່ນ້ອງເອີຍ. ແຕ່ວ່າຜັກບົ່ວເພິ່ນຕິດແລ້ວ ຜັກບົ່ວເລີຍເພິ່ນພີ່ນ້ອງເອີຍນະ. ໂອເຄພີ່ນ້ອງເອີຍ ທາງວາລາກໍຊິໄດ້ໄປມອບເງິນກ່ອນໃຫ້ທາງລົດເຈາະນ້ຳບາດານພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕັດພາບມາຢູ່ທີ່ເຈົ້າຂອງລົດເຈາະນ້ຳພີ່ນ້ອງເອີຍ. ເພິ່ນວ່າເພິ່ນຕີກັບໄປໃສ່ທໍ່ຢູ່ທາງບ້ານອ້າຍໝື່ນຕໍ່ເນາະພີ່ນ້ອງເອີຍ. ຖືວ່າເພິ່ນອອກມາຊື້ທໍ່ ທໍ່ມັນບໍ່ພໍທີ່ເຮົາເວົ້າກັນເນາະ. ສະຫຼຸບແລ້ວນີ້ກະບໍ່ເຈີເພິ່ນພີ່ນ້ອງເອີຍ. ວາລາກະຊິໄດ້ມອບເງິນນຳທາງເອື້ອຍບົວສີເນາະພີ່ນ້ອງເນາະ. ນີ້ ທາງເຈົ້າຂອງນ້ຳບາດານກະຜູ້ ຍັງອັນໄປແປງທໍ່ຢູ່ທາງເຮືອນອ້າຍໝື່ນເນາະພີ່ນ້ອງເອີຍ. ດຽວວາລາກະຊິໄດ້ມອບເງິນໃຫ້ທາງອັນເອື້ອຍບົວສີເນາະ ເອົາໄປ ເພິ່ນກັບມາກະຊິໃຫ້ເພິ່ນເອົາໃຫ້ເນາະ ທາງເອື້ອຍບົວສີເອົາໃຫ້ເນາະ. ໂອເຄພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວເອື້ອຍບົວສີເນາະ. ສະບາຍດີກະປີ. ສະບາຍດີ ສະບາຍດີ. ສະບາຍດີ ເດີ. ໂດຍ ສະບາຍດີອີກຄັ້ງໜຶ່ງເນາະ. ບັດນີ້ທາງວາລາວ່າຊິໄດ້ມອບເງິນອັນນ່າເດີ ມອບເງິນຄ່າເຈາະນ້ຳໃຫ້ທາງອັນສ້າງນ້ຳບາດານເນາະ. ໂດຍ ເພິ່ນວ່າຊິມາຖ້າເອົາເງິນຢູ່ນີ້ ແຕ່ວ່າຜູ້ນີ້ເພິ່ນໄປຊື້ທໍ່ແມ່ນບໍ່? ທໍ່ມັນບໍ່ພໍ. ໂດຍ ເພິ່ນກໍໄປໃສ່ທໍ່ໃຫ້ອ້າຍໝື່ນເນາະ. ໂດຍ ເພິ່ນໄປໃສ່ໃຫ້ອ້າຍໝື່ນ ແລ້ວທາງວາລາກໍຊິໄດ້ຈ່າຍເງິນປະໄວ້ໃຫ້ຊຸມເຈົ້າເດີ. ໂດຍ ມອບໃຫ້ຊ່າງເດີ. ໂດຍ ທັງເບິດກະ 4,500,000. ໂດຍ ເດີ. ໂດຍ ອັນນີ້ກໍເປັນເງິນຂອງທາງອັນແມ່ທ່ອນແກ້ວເດີ. ໂດຍ ຈາກທາງ USA ເນາະ. ໂດຍ ເພິ່ນກະເອັນດູເມດຕາສົງສານຄອບຄົວຊຸມເຈົ້າເດີ. ໂດຍ ເພິ່ນວ່າສົງສານອັນນ່າແອງນ້ອຍນີ້. ໂດຍ ໃຫ້ລ່ຳໃຫ້ລວຍ ໂດຍ ສຸຂະພາບແຂງແຮງເດີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ມີໂຊກມີລາບ ສາທຸ ມັນມີແມ່ທ່ອນແກ້ວເອີຍ ສາທຸ ສາທຸເນາະ. ໂດຍ ທີ່ສຸດ ດີໃຈຢູ່ເນາະ. ດີໃຈຫຼາຍ ໆ ກໍໄດ້ນ້ຳຫົດພົງຫົດຜັກ ແລະ ສະດວກສະບາຍຂຶ້ນບັດນີ້ເນາະ. ໂອ້ຍ ດີໃຈນຳເດີ. ໂດຍ ສູ້ໆເດີ. ໂດຍ ສູ້ໆ ພີ່ນ້ອງເອີຍ ໄດ້ແຕ່ໃຫ້ກຳລັງໃຈເພິ່ນນີ້ແຫຼະ. ທາງວາລາກໍໄດ້ແຕ່ໄດ້ມາເປັນສະພານບຸນໃຫ້ທາງອັນແມ່ທ່ອນແກ້ວເນາະ ແລ້ວກໍອີກຫຼາຍໆຄົນ ກໍຄືໃນສ່ວນຂອງເລື່ອງຂອງອັນນ່າ ເທພື້ນເທຫຍັງຫາ ທາງວາລາກໍມີງົບຢູ່ພີ່ນ້ອງເອີຍ ປະມານ 6 ລ້ານ ແຕ່ທີ່ຈິງມັນກໍໜ້າຈະຫຼາຍກວ່າຫັ້ນ ຖ້າເກີດວ່າເຮົາຈ້າງສ້າງຫຍັງເນາະ. ໂດຍ ແຕ່ເຮົາກໍຊິຄ່ອຍເຮັດໄປວ່າມັນຊິໄດ້ອັນນ່າສ່ຳໃດເນາະ. ໂດຍ ແຕ່ວ່າມື້ນີ້ຊິໄດ້ຈ່າຍເງິນງົບປະມານຂອງທາງອັນແມ່ທ່ອນແກ້ວກ່ອນ ເພິ່ນກໍໄດ້ມອບໝາຍໃຫ້ວາລາມາເຮັດອັນເຈາະນ້ຳໃຫ້ຊຸມເຈົ້ານີ້ແຫຼະເດີ. ໂດຍ ເອົ້າ ຊິໄດ້ມອບເງິນເລີຍເດີ. ໂດຍ ທັງເບິດ 4 ລ້ານເດີ. ໂດຍ ເອົ້າ ນັບເບິ່ງດູ 4 ລ້ານ ນັບເບິ່ງ 4,500,000. ຖື ເຈົ້ານັບດູ ນັບໄດ້ບໍ່? ຄົບແລ້ວເນາະ. ໂດຍ ມີແຕ່ເຈົ້າມອບໃຫ້ເພິ່ນເດີ. ໂດຍ ເອົ້າ ແອງນ້ອຍກໍຢາກນອນແລ້ວບໍ່ ຫຼືເປັນຫຍັງນະ ງໍແງແລ້ວບາດນີ້? ງໍແງ ຮ້ອນ ຮ້ອນ. ເອົ້າ ຊັ້ນນະກະຊິບໍ່ລົບກວນແລ້ວເດີ. ໂດຍ ໃຫ້ເຈົ້າໄປພັກຜ່ອນ. ໂດຍ ແລ້ວກໍເອົາເງິນໃຫ້ເຂົາ ຖ້າເຂົາມາກະ ທາງວາລາກະໄດ້ຈົບພາລະກິດຂອງທາງອັນແມ່ທ່ອນແກ້ວແລ້ວເດີເນາະ ໄດ້ ໂດຍ ອັນນ່າເຈາະນ້ຳບາດານໃຫ້ແລ້ວເນາະ. ທາງວາລາກະຊິໄດ້ເຮັດພາລະກິດໃຫ້ທາງເອື້ອຍດວງຕາວັນ ແລ້ວກະຂອງອັນເອື້ອຍລິຊາຕໍ່ເດີ. ໂດຍ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ເອົາ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.